ນີ້ກໍຖືວ່າເປັນອີກມື້ໜຶ່ງພີ່ນ້ອງ ທີ່ແບບວ່າດີໃຈເນາະ ເພາະວ່າມື້ນີ້ຫາເງິນເດືອນເມຍອອກພີ່ນ້ອງ. ເອົາມາ ເອົາມາ ເອົາມານັບເບິ່ງ. ໂອ້ ເບິ່ງເດ້ພີ່ນ້ອງນີ້ ອັນໄດ້ຮັບເງິນເດືອນເປັນຄັ້ງແລກເນາະ ເພາະວ່າຕັ້ງແຕ່ແບບມາທຳງານຢູ່ໄທຈັ່ງຊີ້ນະ ເພາະວ່າແບບຕ້ອງບອກກ່ອນເດີວ່າເຮົາບໍ່ໄດ້ມາອວດມາຫຍັງພີ່ນ້ອງ. ອັນນີ້ກໍເປັນເງິນເດືອນ ບໍ່ແມ່ນວ່າເງິນໃນອາກາດໃດ ເງິນໃນອາກາດຍັງບໍ່ໄດ້ ຍັງບໍ່ມີພີ່ນ້ອງ ບໍ່ໄດ້ນຳໝູ່ດອກເງິນໃນອາກາດນະ ມີແຕ່ໄດ້ເງິນເດືອນແຫຼະ ນຳພັກນຳແລງ. ຜ່ານມາກໍຊິແບບ ນີ້ວາງນີ້ ໜຶ່ງ ສອງ ສາມ ແຕ່ກໍນຳມາເລື້ອຍໆ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ພໍແລ້ວ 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 ອັນນີ້ແຫຼະ ອັນນີ້ແຫຼະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍຖືວ່າເປັນອີກມື້ໜຶ່ງພີ່ນ້ອງ ທີ່ແບບວ່າດີໃຈເນາະ ເພາະວ່າມື້ນີ້ຫາເງິນເດືອນເມຍອອກພີ່ນ້ອງ. ເອົາມາ ເອົາມາ ເອົາມານັບເບິ່ງ. ໂອ້ ເບິ່ງເດ້ພີ່ນ້ອງນີ້ ອັນໄດ້ຮັບເງິນເດືອນເປັນຄັ້ງແລກເນາະ ເພາະວ່າຕັ້ງແຕ່ແບບມາທຳງານຢູ່ໄທຈັ່ງຊີ້ນະ ເພາະວ່າເຮົາອະ ຂອງເຮົາອະ ສ່ວນຫຼາຍຫາກໍຊິບໍ່ໄດ້ຈັບເງິນແບບຊີ້ໄດ໋ ເພາະວ່າເຈົ້ານາຍເພິ່ນຊິໂອນໃຫ້ເຂົ້າບັນຊີແບບຊີ້ນະ ແຕ່ວ່າຂອງເມຍຫາເພິ່ນເອົາໃຫ້ແບບນີ້. ມື້ນີ້ເພິ່ນວ່າເງິນເດືອນອອກ ເພິ່ນກໍເລີຍວ່າ ເອົາມາໃຫ້ເບິ່ງເພິ່ນວ່າເນາະ ຖືວ່າເປັນເງິນເດືອນແລກຫຼາຍປີທີ່ແບບບໍ່ໄດ້ມາທຳງານຢູ່ໄທແບບຊີ້ນະພີ່ນ້ອງ ກໍຢູ່ບ້ານເນາະ ກໍໃນຮອບ 4-5 ປີແຫຼະທີ່ນາງແບບບໍ່ໄດ້ຈັບເງິນຫຼາຍປານນີ້ແບບຊີ້ນະ. ປົກກະຕິແລ້ວກໍເຮົາກໍຝາກເງິນເມືອໃຫ້ລູກໃຫ້ເມຍກໍປະມານ 3-4 ພັນແບບຊີ້ນະ ກໍບໍ່ໄດ້ເຄີຍແບບຈັບເງິນໝື່ນແບບຊີ້ພຸ້ນນະເນາະ ພໍມາຢູ່ໄທ ເທົ່າໃດ? ໂອ້ ເພິ່ນບໍ່ໄດ້ຫັກ ບໍ່ ເມືອ 4 ບາດ ເມືອຕໍ່ບາດ 4 ໂມງ ເພິ່ນບໍ່ໄດ້ຫັກ. ປົກກະຕິບາງໝ່ອງ ແມ່ນໆ ອັນນີ້ຄືແບບວ່າເງິນເດືອນນີ້ເນາະ ຫຼາຍໆຄົນພີ່ນ້ອງ FC ອາດຈະແບບວ່າບໍ່ເຂົ້າໃຈ ເພາະວ່າເຫັນເຮົາແບບໄປສົ່ງເມຍກັບບ້ານແບບຊີ້ນະ ກັບບ້ານໄປຫາລູກຫັ້ນແຫຼະພີ່ນ້ອງ 4-5 ວັນເນາະ ໄປຮັບ ຕໍ່ພາສປອດພ້ອມແບບຊີ້ນະ ເພາະວ່າເຮົາອະໄດ້ບໍ່ຢູ່ແຫຼະ ແຕ່ວ່າມັນຕ້ອງລໍເນາະ ເພາະວ່າຖ້າເກີດວ່າຜູ້ໃດຕິດຕາມເຮົາກໍຊິຮູ້ວ່າການທຳບັດ MOU ຂອງແຮງງານລາວແບບຊີ້ນະ ເຮົາຕ້ອງແບບຍື່ນເລື່ອງເຂົ້າໄປບໍລິສັດເຮັດ MOU ແບບຊີ້ນະ ແລ້ວກໍຕ້ອງລໍເຂົາເຈົ້າແບບຫຼາຍຢ່າງນະພີ່ນ້ອງ ຕ້ອງລໍລຽກວ່າຊິໄປຮັບ MOU ຢູ່ດ່ານໜອງຄາຍມື້ໃດຊີ້ເນາະ ພໍຮອດມື້ມັນເຂົາເຈົ້າກໍຊິນັດເຮົາແບບໄປດ່ານໜອງຄາຍຊີ້ນະ ກໍເມຍກໍຍັງບໍ່ຮອດໄອ້ມື້ທີ່ເຂົາເຈົ້ານັດ ກໍຕ້ອງໄປຕໍ່ພາສປອດລໍໄປເລື້ອຍໆຊີ້ນະ ເພາະວ່າຢ້ານພາສປອດຂາດເດ້ ກໍຕ້ອງໄປຕໍ່ໄປເລື້ອຍໆ ຈົນກວ່າຊິແບບວ່າເຂົາເຈົ້າລຽກໂຕເຮົາແບບໄປຮັບ MOU ຢູ່ດ່ານໜອງຄາຍ ເຮົາຈຶ່ງຈະໄດ້ບັດ ແລ້ວກະຖືກຕ້ອງຕາມກົດໝາຍຂອງແທ້ ແລ້ວກະບໍ່ຕ້ອງໄປ. ບັດທີນີ້ກະຜູ້ໃດແບບໄດ້ຈັບເງິນໝື່ນນີ້ ເຮົານີ້ບໍ່ໄດ້ຈັບເງິນໝື່ນນານແລ້ວໃດ໋ພີ່ນ້ອງ ເພາະວ່າຕ້ອງບອກກ່ອນເດີວ່າເຮົາບໍ່ໄດ້ມາອວດມາຫຍັງພີ່ນ້ອງ ອັນນີ້ກໍເປັນເງິນເດືອນ ບໍ່ແມ່ນວ່າເງິນໃນອາກາດໃດ ເງິນໃນອາກາດຍັງບໍ່ໄດ້ ຍັງບໍ່ມີພີ່ນ້ອງ ບໍ່ໄດ້ນຳໝູ່ດອກເງິນໃນອາກາດນະ ມີແຕ່ໄດ້ເງິນເດືອນແຫຼະ ນຳພັກນຳແລງ. ຜ່ານມາກໍຊິແບບໝື່ນ ບໍ່ ໝື່ນນິດໆ ບໍ່ ໝື່ນຊື່ໆ ໝື່ນຖ້ວນເລີຍ ແຕ່ນີ້ໝື່ນແບບຫຼາຍຢູ່ພີ່ນ້ອງ ໝື່ນແບບຫຼາຍໃບຂຶ້ນມາຢູ່ເນາະ. ນີ້ພີ່ນ້ອງນີ້ ບໍ່ໄດ້ມາອວດມາຫຍັງເດີພີ່ນ້ອງເດີນີ້ ຄືແບບເຈົ້ານາຍ ສີ່ມື້ບໍ່ໄດ້ຫັກ ແຕ່ເຂົ້າງານນະບໍ່ຮອດເດືອນ ຕໍ່ບັດເດ້. ແມ່ນ ເຈົ້ານາຍເພິ່ນໃຈດີ ເພິ່ນບໍ່ໄດ້ຫັກເງິນ ເພິ່ນບໍ່ໄດ້ຫັກຈັກບາດພີ່ນ້ອງ ເພິ່ນມາເພິ່ນກໍໃຫ້ເຕັມວ່າຊີ້ນະ ກໍນັ້ນແຫຼະພີ່ນ້ອງ ເພາະວ່າການທີ່ເຮົາມາທຳງານຢູ່ໄທເນາະ ກໍແນ່ນອນແຫຼະ ເປົ້າໝາຍຫຼັກກໍຄືນີ້ແຫຼະ ເງິນນີ້ແຫຼະພີ່ນ້ອງເນາະ ເພື່ອຄອບຄົວ ເພື່ອລູກ ເພື່ອຫຍັງ ເພາະເຮົາເອງເຮົາກໍຕ້ອງສົ່ງລູກພີ່ນ້ອງ ເງິນສ່ວນນີ້ບໍ່ແມ່ນວ່າເຮົາຊິໄດ້ຮັບເຕັມໆເດ້ພີ່ນ້ອງ ແບບເຮົາໄດ້ຮັບມາ ເຮົາກໍຕ້ອງສົ່ງກັບບ້ານ ແລ້ວກໍຕ້ອງໃຫ້ ອັນນີ້ກໍ ຄ່າຫ້ອງ ຄ່າຫ້ອງເຮົາເປັນຄົນຈ່າຍ ເຮົາບໍ່ກ່ຽວກັບເມຍເຮົາເນາະ ແລະ ອັນນີ້ຄືເງິນເມຍນີ້ອາດຈະແບບເກັບຢ່າງດຽວ ອາດຈະແບບເງິນເຮົາອາດຈະມີຈ່າຍຄ່າຫ້ອງຄ່າຫຍັງແບບຊີ້ນະ ແລ້ວກະເດືອນນີ້ກໍຍັງບໍ່ທັນໄດ້ໂອນໃຫ້ລູກເລີຍແບບຊີ້ນະ ດຽວມາແລງນີ້ກໍຊິໂອນໃຫ້ລູກອີກ ແລ້ວກະຫັກຄ່ານັ້ນຄ່ານີ້ພີ່ນ້ອງ ມັນກະເຫຼືອເກັບ ບາດນີ້ເຮົາກໍຊິໄດ້ແບບວ່າ ຄືວ່າແຫຼະເນາະ ຖ້າເກີດວ່າເຮົາແບບວ່າການຫາເງິນ ເຮົາກໍຕ້ອງແບບວ່າຈັດການບໍລິຫານເງິນໃຫ້ເປັນຊີ້ນະພີ່ນ້ອງ ອັນໃດທີ່ແບບວ່າເຮົາແບບຈ່າຍ ອັນໃດທີ່ເຮົາແບບວ່າໃຊ້ແບບຊີ້ນະ ຖ້າເກີດວ່າເຮົາບໍ່ແບ່ງຈ່າຍ ບໍ່ແບ່ງໃຊ້ ມັນກໍຊິບໍ່ມີເງິນເກັບໃດ ເພາະວ່າການໃຊ້ເງິນນີ້ມັນເປັນຫຍັງທີ່ມັນມ່ວນເດ້ພີ່ນ້ອງ ມັນແບບຊື້ຄົງຊື້ຂອງນີ້ມ່ວນໆໃດ ຖ້າເຮົາແບບວ່າບໍ່ມີລະບຽບວິໄນນີ້ ກັບການເກັບເງິນນີ້ມັນກໍຊິເກັບບໍ່ໄດ້ ເຮົາຕ້ອງແຍກວ່າເຮົາເກັບເທົ່າໃດ ຝາກໃຫ້ລູກເທົ່າໃດ ຄ່າຫ້ອງເທົ່າໃດ ແບບຊີ້ນະ. ຖ້າເຮົາເກີດວ່າເຮົາແບບໄປມົ້ວຕົວ ແບບໃຊ້ຟຸມເຟືອຍ ມັນກໍແນ່ນອນແຫຼະ ມັນກໍມີເງິນເກັບເນາະ. ໂອເຄ ນັບເບິ່ງໃຫ້ພີ່ນ້ອງເບິ່ງດູ ນັບເບິ່ງ. ນີ້ວ່ານີ້ ໜຶ່ງ ສອງ ສາມ ແຕ່ກໍນັບມາເລື້ອຍໆ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ພໍແລ້ວ ພໍແລ້ວ ສ່ຳນີ້ແຫຼະ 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 ໃຫ້ຮູ້ສ່ຳນີ້ແຫຼະພີ່ນ້ອງ. ກະນັ້ນແຫຼະພີ່ນ້ອງເນາະ ກະຖືວ່າເປັນເງິນກ້ອນແລກເນາະ ທີ່ແບບມະນຸດເມຍເພິ່ນໄດ້ຫຼາຍ ຕັ້ງແຕ່ເຄີຍມາທຳງານຢູ່ໄທກໍບໍ່ໄດ້ເງິນ ບໍ່ເຄີຍໄດ້ເງິນເດືອນຫຼາຍສ່ຳນີ້ຈັກເທື່ອເດ້ພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງເນາະ. ແຕ່ວ່າງານທີ່ເມຍເຮົາເຮັດນີ້ມັນສະບາຍຢ່າງໜຶ່ງພີ່ນ້ອງ ເຮັດງານແຄ່ບໍ່ກີ່ຊົ່ວໂມງເນາະ ປະມານ 8-9 ຊົ່ວໂມງແຫຼະ. ເຂົ້າງານ 5-9 ໂມງ ເລີກ 6 ໂມງ ຄືແບບຫຼາຍໆແລ້ວກໍຊິປະມານຈັກຊົ່ວໂມງ 8 ຊົ່ວໂມງບໍ 8 ຊົ່ວໂມງເອງພີ່ນ້ອງ. ກໍຄືແບບໄປມາກັບ ຍາມມື້ເຊົ້າມາກັບ ໄປພ້ອມກັນແຫຼະ ແຕ່ວ່າເລີກຫາ ເພິ່ນເລີກກ່ອນເຮົາ ເຮົາອະເລີກທີຫຼັງ ເລີກ 3 ທຸ່ມ ເພິ່ນນະເລີກກ່ອນເຮົາ ແບບຊີ້ນະ. ນັ້ນແຫຼະພີ່ນ້ອງ ນີ້ເງິນເດືອນນຳພັກນຳແລງພີ່ນ້ອງເອີຍ ນີ້ ນີ້ ພູມໃຈ. ດີໃຈບໍ່? ດີໃຈແລ້ວເວີຍ. ໄດ້ຈັບເງິນໝື່ນແລ້ວ ໃຫ້ລູກ ຝາກໃຫ້ລູກ ແລ້ວກໍເອົາເຮັດບັດ. ແລ້ວກໍຍັງມີຄ່າໃຊ້ຈ່າຍບັດ MOU ຢູ່ເນາະ ເພາະວ່າເຮົາແລ່ນເລື່ອງໄປຫາ ເຮົາຈ່າຍໄປຫາ ເຮົາຈ່າຍຄັ້ງແລກໄປຫາປະມານ 1,400 ເນາະ ແລ້ວກໍໄປຈ່າຍອີກຄັ້ງໜຶ່ງ ສາມຄັ້ງນະພີ່ນ້ອງ ກວ່າຊິໄດ້ MOU. ແຕ່ວ່າເຮົາໄປຄັ້ງແລກນີ້ ເຮົາກໍຈ່າຍໄປແລ້ວ ແບບຊີ້ນະ. ກໍອັນນີ້ສ່ວນນີ້ກໍເກັບໄວ້ເຮັດບົງເຮັດບັດ ແບບຊີ້ນະ ເພາະວ່າແລ້ວບັດພຸ້ນແຫຼະ ຊິແບບວ່າເກັບແບບເຕັມໝາກເຕັມໜ່ວຍນີ້. ຕອນນີ້ກໍຍັງເກັບແບບຍັງບໍ່ທັນປານໃດພີ່ນ້ອງ ກໍຄ່ອຍໆເກັບໄປ ຄ່ອຍໆຫາໄປ ແບບຊີ້ນະເນາະ. ດີກວ່າແບບເຮົາແບບຢູ່ບ້ານເຮົາ ແບບຊີ້ເນາະ ພໍຢູ່ບ້ານເຮົາມັນກໍບໍ່ຮູ້ວ່າຊິເຮັດງານຫຍັງ ແລ້ວກໍບໍ່ຮູ້ວ່າຊິຫາຈັ່ງໃດ ແບບຊີ້ນະ. ກໍເລີຍຕັດສິນໃຈແບບປະລູກປະເຕົ້າມາພີ່ນ້ອງເອີຍ. ກໍເຮັດຈັ່ງໃດລະເນາະ ເພາະວ່າຄວາມຈົນມັນກໍເປັນຕາຢ້ານເດ້ພີ່ນ້ອງ ໃນຍຸກສະໄໝນີ້ເນາະ. ເງິນຄືທຸກຢ່າງ ເງິນຄືແຂ້ງຄືຂາ ບໍ່ມີເງິນມັນກໍເຮັດຫຍັງບໍ່ໄດ້ເນາະ. ແບບຄືທຸກມື້ນີ້ມັນກະ ການທີ່ຈະມີຊີວິດທີ່ດີ ຫຼືວ່າການທີ່ເຮົາຈະແບບວ່າໃຊ້ຊີວິດໃນໂລກປັດຈຸບັນນີ້ ມັນກະແນ່ນອນພີ່ນ້ອງ ປັດໄຈແລກກໍຄືເງິນເນາະ. ເງິນຄືທຸກຢ່າງພີ່ນ້ອງເນາະ. ເພາະສະນັ້ນແຫຼະກະຍອມແບບເສຍສະຫຼະບາງສິ່ງບາງຢ່າງ ເພື່ອທີ່ຈະມາຫາເງິນພີ່ນ້ອງ. ເພາະວ່າເຮົາເອງກະພາກັນຄຸຍກັນແຫຼະເນາະ ຢາກຢູ່ກັບລູກແຫຼະ ແຕ່ວ່າຕ້ອງຍອມແບບຍອມເສຍສະຫຼະ ເພື່ອທີ່ຈະມາຫາເງິນສົ່ງໃຫ້ລູກ ໃຫ້ແບບມີຢູ່ມີກິນແບບຊີ້ນະ. ທີ່ເຮັດງານແມ່ບ້ານກໍຊິ 10,000 9,000 ປະມານນັ້ນແຫຼະ. ແຕ່ຢູ່ນຳເຂົາເດ້. ນັ້ນແຫຼະ ມັນກໍໂອເຄ ແບບວ່າອີກຢ່າງເຮົາກໍ ງານທີ່ເມຍເຮົາເຮັດນີ້ມັນແບບວ່າ ເຮົາບໍ່ໄດ້ຢູ່ນຳ ເຮົາບໍ່ໄດ້ເຮັດນຳນາຍຈ້າງເນາະ ເຮົາບໍ່ໄດ້ຢູ່ນຳນາຍຈ້າງຫັ້ນດອກ ເຮົາເຮັດງານແລ້ວເຮົາກໍມາແບບຊີ້ນະ ມັນອິດສະຫຼະ ໄປກັບແບບຊີ້ນະ ມັນຈະສະດວກສະບາຍພີ່ນ້ອງ. ປົກກະຕິແລ້ວນາງເຮັດງານນຳງານບ້ານນັ້ນ ກໍຊິຢູ່ພັກຢູ່ປະຈຳກັບນາຍຈ້າງແບບຊີ້ນະ ແຕ່ວ່າງານອັນນີ້ຫາບໍ່ໄດ້ພັກ ກໍກັບມານອນຢູ່ຫ້ອງຢູ່ຫຍັງ ມັນກໍສະດວກສະບາຍ ແລ້ວກໍອິດສະຫຼະແບບຊີ້ນະພີ່ນ້ອງເນາະ. ເງິນກ້ອນແລກ ເງິນກ້ອນແລກ ແລະທີ່ສຳຄັນກໍເຈົ້ານາຍເພິ່ນກໍໃຈດີແບບຊີ້ນະພີ່ນ້ອງເນາະ. ແບບໄປເຮັດງານນັ້ນເພິ່ນບໍ່ໄດ້ຈູ້ຈີ້ຈຸກຈິກເລີຍນະພີ່ນ້ອງ ແບບຖືກບ່ອນ ກໍບາງຄົນກໍເຈີບ່ອນທີ່ແບບໂອເຄແບບຊີ້ນະ ບາງບ່ອນອາດຈະແບບບໍ່ປານໃດຊີ້ນະ ແຕ່ວ່າກໍພໍຢູ່ໄດ້ ກໍຢູ່ກັນໄປພີ່ນ້ອງ ຫາເງິນນະເນາະ ມັນບໍ່ມີຫຍັງແບບສະບາຍດອກພີ່ນ້ອງ. ຂຶ້ນຊື່ວ່າຫາເງິນນະ ບໍ່ມີຫຍັງສະບາຍພີ່ນ້ອງເນາະ. ເພາະສະນັ້ນແຫຼະກໍສູ້ໆເນາະ ສຳລັບຄົນລາວຫຼາຍໆຄົນພີ່ນ້ອງເນາະ. ນີ້ພີ່ນ້ອງ ນ້ຳພັກນ້ຳແຮງເນາະ ເງິນໃນອາກາດກໍຍັງບໍ່ໄດ້ພີ່ນ້ອງ. ຝາກພີ່ນ້ອງເຂົ້າມາເບິ່ງຫຼາຍໆ ມັນເຖິງຈະໄດ້ເງິນໃນອາກາດເນາະ. ຝາກກົດຕິດຕາມນຳເດີພີ່ນ້ອງເດີ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວ ກະຕອນນີ້ກໍເລີ່ມຄ່ອຍຄ່ຳຍາມແລງ ກໍຊິໄປຫາຊື້ເຂົ້າກັບນ້ຳກິນພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກໍໄປແລ້ວພີ່ນ້ອງ. ສະບາຍດີ ສະຫວັດດີຄັບ ບາຍບາຍ.